ເຊິ່ງວ່າປັດຈຸບັນນີ້ໃນຂອບເຂດທົ່ວປະເທດຂອງພວກເຮົາ ແມ່ນແລ້ວ ຖືໄດ້ວ່າໄດ້ພົບກັບບັນຫາຜົນກະທົບຈາກຝຸ່ນລະອອງທີ່ມີຂະໜາດນ້ອຍ ທີ່ເອີ້ນວ່າ PM2.5 ເຊິ່ງເກີດຈາກການເຜົາເນື້ອທີ່ການຜະລິດ ແລະ ໄດ້ສົ່ງຜົນກະທົບຕໍ່ສຸຂະພາບໃຫ້ກັບພໍ່ແມ່ປະຊາຊົນໃນຂອບເຂດທົ່ວປະເທດ, ທ່ານຜູ້ຊົມ ແລະ ແຂວງທີ່ໄດ້ຮັບຜົນກະທົບຫຼາຍກວ່າໝູ່ກໍແມ່ນແຂວງອຸດົມໄຊ, ຊຽງຂວາງ, ບໍລິຄຳໄຊ, ອັດຕະປື, ເຊກອງ, ສາລະວັນ, ນະຄອນຫຼວງວຽງຈັນ, ແຂວງວຽງຈັນ ແລະ ກໍແຂວງໄຊສົມບູນ. ອີງຕາມການລາຍງານຂອງສະຖາບັນຄົ້ນຄວ້າຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ລາຍງານໃຫ້ຮູ້ວ່າ ຜ່ານການກວດຄ່າວັດແທກ PM2.5 ເຫັນວ່າໃນຫຼາຍບ້ານໃນບັນດາແຂວງແມ່ນພົບຄ່າ PM2.5 ສູງ, ເຊິ່ງມີຜົນກະທົບປານກາງຕໍ່ກັບສຸຂະພາບ, ປະກອບມີເຂດບ້ານໂພນສະຫວັນ ເມືອງຮຸນ ແຂວງອຸດົມໄຊ, ບ້ານຫຼີ່ ເມືອງແປກ ແຂວງຊຽງຂວາງ, ບ້ານນ້ຳຢ່າງ ເມືອງວຽງທອງ ແຂວງບໍລິຄຳໄຊ, ບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື, ບ້ານໂພນໄຊ ເມືອງລະມາມ ແຂວງເຊກອງ, ບ້ານນາເລັກ ເມືອງສາລະວັນ, ບ້ານໜອງບຶກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ບ້ານອາກາດ ນະຄອນຫຼວງວຽງຈັນ, ບ້ານພູດິນແດງ ເມືອງວັງວຽງ ແຂວງວຽງຈັນ, ບ້ານໂນນສະຫວ່າງ ເມືອງວຽງຄຳ ແຂວງວຽງຈັນ, ບ້ານຊະນະຄາມ ແຂວງວຽງຈັນ, ບ້ານພູຊ້າງ ເມືອງອະນຸວົງ ແຂວງໄຊສົມບູນ. ນອກຈາກນັ້ນ, ຍັງມີບາງເຂດທີ່ເລີ່ມໄດ້ຮັບຜົນກະທົບຕໍ່ສຸຂະພາບຈາກສະພາບຝຸ່ນ PM2.5. ສຳລັບເຂດດັ່ງກ່າວນີ້ ແມ່ນໃຫ້ປະຊາຊົນທົ່ວໄປຫຼີກລ່ຽງການເຮັດກິດຈະກຳກາງແຈ້ງ, ພ້ອມທັງເຝົ້າລະວັງສຸຂະພາບ ແລະ ໃຊ້ອຸປະກອນປ້ອງກັນຜູ້ທີ່ຕ້ອງເບິ່ງແຍງເປັນພິເສດ, ໃຊ້ອຸປະກອນປ້ອງກັນຫາກມີອາການເບື້ອງຕົ້ນ ເຊັ່ນ ໄອ, ຫາຍໃຈລຳບາກ, ແສບຕາ, ແໜ້ນໜ້າເອິກ, ວິນຫົວ, ຫົວໃຈເຕັ້ນບໍ່ເປັນປົກກະຕິ, ປວດຮາກ ແລະ ອ່ອນເພຍ, ຄວນປຶກສາແພດ.